ຂ້ອຍກໍບໍ່ເຄີຍຮູ້ມາກ່ອນວ່າຢູ່ລາວກໍມີທ່າສະເດັດທີ່ເຂົາເຈົ້າເອີ້ນເປັນທ່າສະເດັດຄືກັບຝັ່ງໄທ. ຟາກນັ້ນຫັ້ນແມ່ນຈະເປັນທ່າສະເດັດຂອງໜອງຄາຍ. ຟາກນີ້ຫັ້ນຖາມເຂົາເຈົ້າ ເຂົາເຈົ້າກໍວ່າທ່າສະເດັດຄືກັນເດ້. ຖ້າວ່າບໍ່ແມ່ນເຈົ້າຖິ່ນອີ່ຫຼີກໍບໍ່ຄ່ອຍມີໃຜຮູ້ດອກຢູ່ນີ້ນະ. ມື້ນີ້ຂ້ອຍພາພວກເຈົ້າມາຮູ້ຈັກກັບສານຍາພໍ່ສະເດັດ ເຊິ່ງຢູ່ກົງກັນຂ້າມກັບທ່າສະເດັດຂອງໜອງຄາຍ ແລະ ຢູ່ບ່ອນນີ້ຂ້ອຍກໍເຊື່ອວ່າຫຼາຍໆຄົນ ຄົນສ່ວນໃຫຍ່ເລີຍແຫຼະ ບໍ່ຮູ້ຈັກ ນອກຈາກຄົນທີ່ຈະເປັນເຈົ້າຖິ່ນ ຄົນທີ່ເປັນພື້ນທີ່ຢູ່ນີ້ແທ້ໆ ຈຶ່ງຈະຮູ້ຈັກ. ຢູ່ນີ້ຫັ້ນແມ່ນຂ້ອຍບໍ່ຈື່ວ່າຊື່ບ້ານຫຍັງ ແຕ່ວ່າກາຍທ່ານາແລ້ງມາ ຈະຢູ່ກົງກັນຂ້າມກັບທ່າສະເດັດເລີຍ ແລ້ວກໍຈະມີສານຄືທາງຫຼັງຂ້ອຍນີ້. ສານໂຕນີ້ຈະເປັນສານຂອງບ້ານນີ້ເລີຍ. ຊື່ສານແມ່ນຍາພໍ່ຍອດສະເດັດ. ກະບໍ່ໄດ້ແມ່ນສານໃຫຍ່ດອກ. ຂ້ອຍກໍບໍ່ເຄີຍຮູ້ມາກ່ອນວ່າຢູ່ລາວກໍມີທ່າສະເດັດທີ່ເຂົາເຈົ້າເອີ້ນເປັນທ່າສະເດັດຄືກັບຝັ່ງໄທ. ມື້ນີ້ເປັນຄວາມບັງເອີນ ພໍດີຂີ່ລົດຫຼິ້ນມາທາງນີ້ ແລ້ວກໍເລີຍເຫັນຮ້ານຕັ້ງຢູ່ສະດຸດຕາ ກໍເລີຍວ່າຂີ່ເຂົ້າມາເບິ່ງ ແລ້ວກໍຖາມເຂົາເຈົ້າ ເຂົາເຈົ້າກໍວ່າຢູ່ນີ້ເປັນທ່າສະເດັດຄືກັນ ເອີ້ນຄືກັບຝັ່ງໄທເລີຍ. ກໍບໍ່ແມ່ນສານໃຫຍ່ດອກ ຈະເປັນປະມານນີ້ເລີຍ. ໂຕນີ້ຈະເປັນພາຍໃນຂອງສານເດີ້ ຈະເປັນປະມານນີ້ ຈະບໍ່ໄດ້ແມ່ນສານໃຫຍ່ ແລ້ວກໍບໍ່ຄ່ອຍມີໃຜມາໄຫວ້ດອກ ນອກຈາກວັນສິນ ຜູ້ເຖົ້າຜູ້ແກ່ຢູ່ບ້ານນີ້ແຫຼະ ເຂົາເຈົ້າມາໄຫວ້. ຕອນແລງແບບນີ້ຫັ້ນແມ່ນຈະບໍ່ມີຄົນເລີຍ ແລ້ວກະຄົນດູແລກໍໜ້າຈະເປັນຜູ້ເຖົ້າຜູ້ແກ່ຢູ່ໃນບ້ານນີ້ແຫຼະ ແລ້ວກະຊິມີຕົ້ນໂພຢູ່ທາງໜ້າສານແບບນີ້ເລີຍ. ເຊິ່ງຂ້ອຍກໍບໍ່ເຄີຍຮູ້ມາກ່ອນ ເປັນຄວາມບັງເອີນອີ່ຫຼີທີ່ເຮັດໃຫ້ຂ້ອຍມາເຈີສະຖານທີ່ນີ້ ແລ້ວກະໄດ້ຮູ້ຈັກກັບສານຍາພໍ່ຍອດສະເດັດ. ໂຕນີ້ຈະເປັນບໍລິເວນແຄມຕາຝັ່ງກັນເຈື່ອນຂອງທ່າສະເດັດຝັ່ງລາວ ຈະມີຕັ່ງແບບນີ້. ບໍ່ໄດ້ແມ່ນສະຖານທີ່ໃຫຍ່ກວ້າງດອກ ໂຕະຕັ່ງກໍຈະມີປະມານນີ້ແຫຼະ ແລ້ວກໍຊິມີຮ້ານຢູ່ນີ້ຮ້ານໜຶ່ງ ແລ້ວກໍຊິມີທາງລົງຢູ່ນີ້ ກະເປັນທາງລົງນ້ອຍໆ ລົງໄປຫານ້ຳ. ໂຕນີ້ຈະເປັນທາງຍ່າງລົງໄປຫານ້ຳຂອງແບບນີ້ເລີຍ. ຟາກນັ້ນຫັ້ນແມ່ນຈະເປັນທ່າສະເດັດຂອງໜອງຄາຍ. ຟາກນີ້ຫັ້ນຖາມເຂົາເຈົ້າ ເຂົາເຈົ້າກໍວ່າທ່າສະເດັດຄືກັນ. ທາງລົງກໍຈະເປັນຄ້າຍໆຄືກັບຝັ່ງໄທຄືກັນ ເຂົາເຈົ້າກໍຊິເຮັດທາງລົງແບບນີ້. ບໍລິເວນນີ້ກໍຊິເປັນກັນເຈື່ອນຂອງທາງຝັ່ງບ້ານເຮົາ ແລ້ວກໍຊິມີຂັ້ນໄດແບບນີ້ຍ່າງລົງ ແຕ່ວ່າຄົນຫັ້ນບໍ່ຄ່ອຍມາຫຼາຍ ແລ້ວກະບໍ່ຄ່ອຍມີໃຜມາບູລະນະ ເພາະວ່າມັນບໍ່ມີຄົນມາ ແລ້ວກະງົບປະມານກະບໍ່ມີ. ກະຄືເປັນຕາມທີ່ເຫັນນີ້ເລີຍ ມີພຽງແຕ່ຮ່ອງຮອຍເລັກໆນ້ອຍໆທີ່ຄົນເຄີຍມາ. ຖ້າວ່າບໍ່ແມ່ນເຈົ້າຖິ່ນອີ່ຫຼີກະບໍ່ຄ່ອຍມີໃຜຮູ້ດອກຢູ່ນີ້ນະ. ບໍລິເວນໂຕທາງໜ້າທາງລົງຫັ້ນກະຊິມີຮ້ານຄ້າແບບນີ້ເລັກໆນ້ອຍໆ ສາມສີ່ຮ້ານ ແລ້ວກະຈະມີເດີ່ນຈອດລົດແບບນີ້. ເດີ່ນຈອດລົດໂຕນີ້ແມ່ນຈະຕິດກັບຫ້ອງການບ້ານເລີຍ. ນີ້ຢູ່ຂ້າງໆກັບຫ້ອງການບ້ານໂຕນີ້ ບ້ານປ່າຫວ້າ ຢູ່ຂ້າງໆກັບຫ້ອງການບ້ານເລີຍ. ມັນຈະເປັນເດີ່ນແບບນີ້ ແລ້ວກະຢູ່ຫັ້ນເຈົ້າກະຍ່າງລ້ຽວຊ້າຍໄປກະຊິເຫັນສານ.